ດົມ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາຊິໄດ້ກັບບ້ານແລ້ວ ມາຮອດບ້ານພານຮຽງແລ້ວນະ. ມື້ນີ້ວ່າຊິກັບແຕ່ເຊົ້າທຸກຄົນເອີຍ ເພາະວ່າລູກບໍ່ສະບາຍນີ້ນະ. ໄປຕິດຕາມຕາມຖະໜົນຫົນທາງທຸກຄົນ. ໂອ້ຍ ໄກ່ພານຕ້ອມນີ້ສູ້ໄກ່ເຮົາບໍ່ໄດ້ດອກ ອັນນີ້ຫາ. ຄັນໂຕນັ້ນນະ ໃຫ້ຊື່ໆກໍບໍ່ເອົາ. ອັນນັ້ນໄກ່ຜູ້ ໄກ່ທຳມະດາ ໄກ່ຜົວເມຍ ໄກ່ຜົວເມຍ ແບບຊີ້ແຫຼະ ໄກ່ໄທບ້ານ ແຕ່ວ່າໄກ່ແມ່ເຂົາເອົາໄປຕໍ່. ເອົາແຮະ ຍັງຄືເອົາໄກ່ແມ່ມາຕໍ່. ໄກ່ຜົວເມຍ ເພິ່ນບໍ່ຈັກ. ໄປເມືອເດີພານຮຽງບັດນີ້ເດີ. ໄປ ໄປ ເມືອ ເມືອເດີພໍ່ເດີ. ໄປ ປະມານ 2 ວັນ 3 ວັນພຸ້ນແຫຼະ ທີ 1 ຊິມາໃໝ່. ຕູ້ຂອງແທ້. ໂຕນີ້ນີ້ໄຄແນ່ໜ້ອຍໜຶ່ງ ແຕ່ສູ້ໄກ່ບ່າວສັນຍາບໍ່ໄດ້ດອກ ມັນໜິບທຸກຄົນ. ໄດ້ຈັກໂຕແລ້ວເອົາ? ສອງລະ. ໂອ້ຍ ຄັນເຮົາຫັ້ນຈະ ຕໍ່ສອງພຸ່ມເທົ່ານັ້ນນະ ຕັ້ງແຕ່ມັນເກີດມາ. ໂຕນີ້ກໍຕ່າງເປີດຄືກັນເນາະ. ເປີດກໍບໍ່ສ່ຳຂອງເຮົາເນາະ. ບໍ່ສ່ຳຂອງເຈົ້າ. ຕໍ່ສອງພຸ່ມເທົ່ານັ້ນ ສອງ. ແມ່ນແລ້ວ ເຈົ້າຕໍ່ເປັນ ເຈົ້າໄປຕໍ່ລອງເບິ່ງດູຂອງຂ້ອຍ. ເອົາຢູ່ຫົກ ຂຶ້ນກົກໄມ້ເຂົາບໍ່ຂາດ. ກຳລັງກັບຈາກບ້ານພານຮຽງທຸກຄົນ ບໍ່ໄດ້ໄປແວ່ພານທອງຊ້ຳນະ ເຮົາຊິອອກທາງນອກເລີຍ. ເຮືອນເພິ່ນກໍທາງນີ້ແຫຼະທຸກຄົນ. ພຸ້ນແຫຼະ ຄາດວ່າວັນທີ 1 ເຮົາຊິໄດ້ມາໃໝ່ນະ ເຮົາຊິເມືອຊື້ຢົມຊື້ຢາໃຫ້ລູກກ່ອນ ເພິ່ນບໍ່ສະບາຍທຸກຄົນເອີຍ. ອັນນີ້ຈະເປັນບ້ານພານມອງທຸກຄົນ ບ້ານນາດານນະ. ເຮືອນເພິ່ນກໍພຸ້ນແຫຼະ ໃຕ້ສຸດພຸ້ນແຫຼະທຸກຄົນ ທາງນັ້ນເນາະ. ແຕ່ວ່າບ່າວສັນຍາຈະບໍ່ໄດ້ໄປຫຼິ້ນນຳເພິ່ນ ຈະໄດ້ກັບເລີຍທຸກຄົນ. ມື້ນີ້ເຮົາກັບດ່ວນນະ ພຸ້ນແຫຼະ ວັນທີ 1 ພຸ້ນແຫຼະ ຈັ່ງຊິຂຶ້ນກັບເພິ່ນ. ນີ້ທາງໄປເຮືອນເພິ່ນທຸກຄົນ. ໄປ ບັດນີ້ເຮົາຊິໄດ້ລຸຍຕາມຖະໜົນຫົນທາງ ເພື່ອຊິຮອດບ້ານ. ຕອນນີ້ກໍ 8 ໂມງນະທຸກຄົນ ຮອດບ້ານນີ້ບໍ່ຮູ້ວ່າຊິຈັກໂມງນະ ແຕ່ບ່າວສັນຍາເບິ່ງໃນ Google Map ນີ້ 100 ປາຍຫຼັກນະ 3 ຊົ່ວໂມງກັບ 11 ນາທີ ຮອດເຮືອນບ່າວສັນຍາ. ຂຶ້ນທາງດຳເລີຍທຸກຄົນ. ກ່ອນອື່ນຂຶ້ນມາຮອດນີ້ ເຮົາຕ້ອງເຕີມນ້ຳມັນກ່ອນນະທຸກຄົນ ເພາະວ່ານ້ຳມັນມັນຊິໝົດແລ້ວກໍວ່າແມ່ນນະ. ເຮົາເຕີມແຕ່ພີ້ນີ້ເຕັມຖັງນີ້ຈະຮອດບ້ານບ່າວສັນຍາເລີຍນະທຸກຄົນ. ແຕ່ວ່າຮອດເຮືອນນີ້ປະມານວ່າຍັງຢູ່ປະມານລິດໜຶ່ງທຸກຄົນ ປະມານນັ້ນແຫຼະ. ບ່າວສັນຍາເຄີຍເຕີມເຕັມຖັງລອງເມືອຮອດເຮືອນກໍປະມານລິດດຽວ ຍັງສ່ຳນັ້ນແຫຼະ. ມາຮອດບ້ານນາດູເກົ່າແລ້ວທຸກຄົນ ບຸນວັດພະທາດນາດູນະ ບ້ານນາດູເກົ່າ. ບຸນນີ້ເຂົາເຈົ້າຈະຈັດອັນພ້ອມກັນກັບພະທາດໂພນທຸກຄົນ ຄື 9 ມື້ພຸ້ນໃດ໋ ເຂົາເຈົ້າເຮັດໄດ໋ນີ້. ໄດ້ຍິນເຂົາເຈົ້າວ່າ 9 ມື້ 9 ຄືນທຸກຄົນ ຄືດົນກວ່າທາດໂພນເລີຍນະ. ຄັນເວົ້າລວມໆກັນແລ້ວກໍສ່ຳກັນທຸກຄົນ ແຕ່ວ່າເຂົາເຈົ້າເພື່ອກະຫາກະກຽມຫັ້ນນະ ກໍເລີຍວ່າດົນ. ບ່າວສັນຍາຈະບໍ່ໄດ້ແວ່ນະທຸກຄົນ ເພາະວ່າເຮົາກໍພ້າວກະທັນຫັນ ຊັ້ນຊິເຂົ້າໄປເລາະເບິ່ງທາງໃນນະ. ນີ້ເຂົາເຈົ້າວາງຂາຍ ບໍ່ຮູ້ວ່າມື້ໃດເປັນມື້ສຸດທ້າຍ. ຮອດເຊບັ້ງນວນແລ້ວທຸກຄົນ ເຮົາຊິໄດ້ຊື້ນ້ຳກ່ອນນະ. ຫຼັງຈາກນັ້ນເຮົາກໍຊິໄດ້ເດີນທາງຕໍ່ ເພື່ອຮອດບ້ານກໍປະມານ 11 ໂມງທຸກຄົນ ກໍຍັງບໍ່ໄກປານໃດນະ. ຮອດເຊແລ້ວທຸກຄົນ ຮອດເຊບັ້ງຮຽງແລ້ວນະ. ອັນນີ້ຈະເປັນບ້ານສະແຫຍກທຸກຄົນ ບໍ່ຮູ້ວ່າບັກເພິ່ນຢູ່ທາງໃດນະ. ໂອ້ ພໍດີເລີຍ ພໍດີທາງນີ້ເລີຍທຸກຄົນ. ພໍດີເລີຍ ລົງມາກໍພໍດີແມ່ນເລີຍ. ມາຮອດພີ້ພໍດີ 11 ໂມງນະທຸກຄົນ 10 ໂມງ 45 ແລ້ວ. ຄິດວ່າຊິຮອດບ້ານ 11 ໂມງ ໂອ້ຍ ຢ້ານ 11 ໂມງປາຍພຸ້ນແຫຼະທຸກຄົນເອີຍ. ມັນຊ້າຕາມຖະໜົນຫົນທາງນະ. ຈາກນີ້ໄປຫາບ້ານມັນກໍໄກເຕີບນະ. ເລີ່ມຊິສະຕາດແລ້ວທຸກຄົນ. ດອນມ່ວງທຸກຄົນ. ທາງນີ້ຈະເປັນສະແຍກນະ ສະແຍກເຊ. ບ່າວສັນຍາມາແຕ່ລະເທື່ອກໍລຳບາກ ລຳບາກ ແບບມາກາງຄືນນີ້ ລຳບາກຂ້າມນ້ຳນີ້ແຫຼະທຸກຄົນ. ເພາະວ່າກາງຄືນເພິ່ນບໍ່ໄດ້ແລ່ນນະ 6 ໂມງປາຍເພິ່ນກໍປິດແຫຼະ. ມາຮອດເຮືອນແລ້ວທຸກຄົນ ມາຮອດເຮືອນກໍພໍດີ 12 ໂມງນະ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຊິໄປຫາຊື້ຂອງຄົບຂອງກິນໄວ້ໃຫ້ລູກກ່ອນ. ຊິໄປໃສອັນນີ້ຫະ? ອີ່ພໍ່ບໍ່ໄດ້ໄປ ອີ່ພໍ່ໄປວຽກເດ້ ອີ່ພໍ່ໄປຖ່າຍຄລິບ. ບໍ່ໄດ້ຕົວະ ລົງລູກນະ. ພຸ້ນໄປນຳແມ່ພຸ້ນ. ໂອ້ ເອົາຫຍັງເຖົ້າ? ໂອ້ຍ ຄົນໃດ ອ້າຍກ້ອງບໍ່ອັນນີ້ຫັ້ນ? ເບິ່ງ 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 ເບິ່ງໜ້າອ້າຍກ້ອງ. ໄປຢູ່ນຳແມ່ລູກ ໄປຢູ່ນຳແມ່ເດີ ພໍ່ໄປວຽກກ່ອນເດີ. ນີ້ທຸກຄົນ ອັນນີ້ລູກສາວຫຼ້ານະ. ມາຮອດລົດແລ້ວທຸກຄົນ ນີ້ແຫຼະລົດເຮົາຊິຖືຂຶ້ນພູທຸກຄົນ ກັບພັນທອງນະ. ເປັນໃດສ່ຽວ ແປກດີຢູ່ບໍ່ນີ້ຫະ? ດີ ດີ. ອັນນີ້ຖ່າຍໃໝ່ເດີນີ້. ອັນນີ້ເຮົາກໍຊິຖ່າຍໃໝ່ທຸກຄົນ ແລ້ວເຮົາກໍຊິມາໃສ່ຄາຢຽບນີ້ຫະ. ໂຕນີ້ມີບໍ່ ເຂົາເຈົ້າຂາຍອັນນີ້ຫະ? ມີຢູ່ ແຕ່ຕ້ອງຊື້ທັງໂຕນີ້. ບໍ່ ຢາກຊື້ແຕ່ອັນນີ້ ຊື້ໂຕນີ້ໄດ້ ໂຕກົບໂຕນັ້ນ. ເອົາໃຫ້ແດ່ເດີ. ເອົາສອງອັນ. ໄດ້ ບໍ່ຮູ້ວ່າຊິໝົດຫຼາຍປານໃດທຸກຄົນເອີຍ. ອັນນີ້ກໍໝົດຫຼາຍເຕີບແລ້ວນະ. ອັນນີ້ເດ້ ບໍ່ໃສ່ບໍ່ ທໍ່ນີ້ເວີຍ. ໃສ່ຕຳລັງດອກ ໃສ່ໃຫ້ແດ່ເດີ. ຢ້ານຂີ້ຝຸ່ນຂີ້ຫ້ອຍເຂົ້າຫັ້ນນະ. ເພາະວ່າມັນຊື່ອີ່ຫຼີ. ລົດລຸຍທຸກຄົນ. ເຮົາໃສ່ຢາງດຸ້ມເລີຍນີ້. ຢາງນ້ຳ ຢາງນ້ຳກັບຢາງດຸ້ມມັນດຽວກັນຫັ້ນແຫຼະ. ບາດນີ້ເຮົາໄປເອົາລົດອັນນີ້ລົງມື້ວານນີ້ທຸກຄົນ. ໂອ້ຍ ເກືອບບໍ່ລອດນະ. ໃຄແຕ່ວ່າໄດ້ພັນຮຽງເພິ່ນຂັບ. ຄັນວ່າບ່າວສັນຍາຂັບເອງ ໂອ້ຍ ບໍ່ລອດເລີຍ. ໄປເມືອງກ່ອນເດີສ່ຽວ ບາດນີ້ເດີ. ໄປຫາຊື້ຂອງກິນໄວ້ໃຫ້ລູກໃຫ້ເຕົ້າກ່ອນເຮີ້ຍ. ເພາະວ່າເຮົາໄປກໍ 3-4 ວັນ ເຮົາຈັ່ງໄດ້ກັບມາເທື່ອໜຶ່ງນະ. ມາຕະຫຼາດເມືອງຊົນທຸກຄົນ. ເຂົາເຈົ້າຍັງບໍ່ໄດ້ປິດ. ບ່າວສັນຍາຄິດວ່າຊິມາບໍ່ທັນດອກ. ລົງຕະຫຼາດກ່ອນທຸກຄົນ ໄປຫາຊື້ຂອງກຸບຂອງກິນໄວ້ໃຫ້ເພິ່ນນະ. ເປັນໃດ ຂາຍດີຢູ່ບໍ່? ບໍ່ໄດ້ມາຫາເພິ່ນດົນແລ້ວນະທຸກຄົນ ຈົນລືມພຸ້ນແຫຼະ. ເອົາ ອັນນີ້ເຮົາຊິໄປຊື້ຂອງກິນ. ເອົາຄຣີມແດ່ ພັນລະຍາສັ່ງມາທຸກຄົນ ຊິຊື້ໃຫ້ເພິ່ນ. ໂອ້ ແມ່ນບໍ່? ອັນນີ້ບໍ່ແມ່ນຄຣີມ ອັນແນວທາຂີ້ແຮ່ແມ່ນບໍ່? ແມ່ນ. ຄຣີມຫັ້ນແຫຼະເນາະ ຄຣີມຮັກສາຂີ້ແຮ່. ເອົາອັນໜຶ່ງ 45,000. 45,000 ພັນລະຍາໃຫ້ຊື້ໃຫ້ນະທຸກຄົນ. ລົງຕະຫຼາດກ່ອນທຸກຄົນບັດນີ້. ຕິດໜີ້ໄດ້ບໍ່ເຈ້? ໄດ້. ຊິຕິດໜີ້ນຳເຈ້ນັ້ນແຫຼະທຸກຄົນ. ຕິດເລີຍ. ເຂົ້າປຸ້ນນີ້ບໍ່ຫານຊື້ນະ ເປັນຫຍັງຈັ່ງວ່າບໍ່ຫານຊື້? ໄປຕາມທາງຢ້ານເຂົາລັດ. ເອົາ ເຮົາກໍແຈກໄປເລີຍ. ເຂົ້າປຸ້ນເດ້ເນາະ. ຊື້ປາທູກັບຊີ້ນໄວ້ນະທຸກຄົນ ພໍໄດ້ໃຫ້ເພິ່ນກິນເວລາທີ່ເຮົາບໍ່ຢູ່ເຮືອນນະ. ໂອ້ ງາມເດ້ທຸກຄົນ ຊີ້ນດາບຄັກເດ້ນີ້. ເບິ່ງແມ່ຄ້າເພິ່ນຕິດພໍດີເປະຫະ ເຫັນບໍ່ທຸກຄົນ? ບາດດຽວເທົ່ານັ້ນ ຍອມໃຈເພິ່ນ. ຖ້າວ່າບ່າວສັນຍານີ້ສາມເທື່ອພຸ້ນແຫຼະຊິຕິດໃຫ້ເພິ່ນນີ້ນະ. ທາງນັ້ນກໍຄືກັນໄດ້ ຜັກບາດດຽວ ປົກໄດ້ແລ້ວ. ເທົ່າໃດນີ້ຫະ? 50 ເນາະ. ຕິດໜີ້ໄດ້ບໍ່ເອື້ອຍ? ໄດ້ ໄດ້. ຕິດໜີ້ເພິ່ນກ່ອນທຸກຄົນ. ໂອ້ ຊີ້ນໝູປ່ານີ້ຊິຂາຍແພງກວ່ານີ້ໄດ໋. ບໍ່ໄດ້ບໍ່ມື້ນີ້? ໄດ້ຢູ່. ເມືອງໃດກໍບໍ່ໄດ້ໄປ. ເມືອງລະຄອນເພັງ. ເທົ່າໃດນີ້ຫະ? 80 ເຮີ້ຍ 80. ຕິດໜີ້ໄດ້ບໍ່? ຕິດໜີ້ອີ່ສັງ ຂີ້ຄ້ານນຳ. ຂີ້ຄ້ານນຳ. ບໍ່ ກໍຕິດໜີ້ແລ້ວຊິຈ່າຍແຕ່ 50 ນີ້ໄດ໋. ຈ່າຍໄວ້ ຈ່າຍໄວ້. ເອົາ ຊ່ວຍເພິ່ນກ່ອນທຸກຄົນ ຢ້ານເພິ່ນຮ້າຍນະ. ເທົ່າໃດນີ້ຫະ? ເອົາແດ່. ແຕ່ວ່າພໍດີຖືກແມ່ຄ້ານັ່ງຫົວເຂົ່າສັ່ນ. ຈັບໝາກຖົ່ວແລ້ວ ເອົາອັນນີ້ບໍ່? ເອົາໝາກຖົ່ວມັດໜຶ່ງ. ເອົາ ເອົາຊອງແລ້ວພໍດີເປັນ 20 ນະ. ເປັນ 20 ເອົາ 20,000. ມາພີ້ແລ້ວຕ້ອງໄດ້ຊື້ໂຕນີ້ໄດ້ທຸກຄົນ ຊັ້ນເມືອເພິ່ນຮ້າຍອີກໄດ໋ນີ້ໄດ໋. ນີ້ແຫຼະ ຈັກອີ່ຫຍັງແຫຼະ ບໍ່ຮູ້ນີ້ ຊື້ໄປໃຫ້ເພິ່ນນະ. ຊື້ບໍ່ຫຼາຍດອກ ເພາະວ່າເພິ່ນເປັນໄຂ້. ຊື້ຂະໜົມຊ່ອຍເພິ່ນ ເພິ່ນກໍແຖມທຸກຄົນ. ມາຊື້ຜັກຊ່ອຍເພິ່ນ ເພິ່ນແຖມໝາກຖົ່ວອີກ. ໂອ້ຍ ແມ່ຄ້າໃຈດີອີ່ຫຼີ ຂອບໃຈຫຼາຍໆເດີ. ຈ້າ ເອົາ ທຸກຄົນ ຕະຫຼາດເມືອງຊົນນີ້ແຫຼະ. ໄປກັບກ່ອນທຸກຄົນບັດນີ້ ເພາະວ່າເຮົາຢາກ ເຮົາຍັງຫຼາຍຢູ່ນະ. ວ່າຊິຊື້ກະເປົາແດ່ ເບິ່ງກ່ອນທຸກຄົນ. ມັນຢາກຂາດແລ້ວນະ ກະເປົາບ່າວສັນຍານີ້. ກັບກ່ອນທຸກຄົນບັດນີ້ ມາຊື້ເຄື່ອງນະ ພຸ້ນແຫຼະ ເພາະວ່າຍັງອີກ 2 ວັນ 3 ວັນ ເຮົາກໍຈະໄດ້ໄປຕໍ່ນະທຸກຄົນ. ກໍເລີຍວ່າມາຊື້ເຄື່ອງໄວ້ໃຫ້ເພິ່ນ. ຍັງຊິແວະຊື້ຢົງຊື້ຢາອີກທຸກຄົນເອີຍ ລູກກໍບໍ່ສະບາຍ. ກັບກ່ອນທຸກຄົນບັດນີ້. ຫຼັງຈາກມາແຕ່ເມືອງກໍເລັ່ງລີບເລີຍທຸກຄົນ ເພາະວ່າຢ້ານທີມງານຂຶ້ນກ່ອນນະ. ທາງເຮົາກໍຊິເຮັດຮົ້ວກັບເມຍສອງຄົນກໍວ່າແມ່ນນະ. ຫຼັກຮົ້ວຊື້ຫຼັກລະ 20 ພັນທຸກຄົນ ໃຫຍ່ຄັກອີ່ຫຼີ. ນີ້ ເຮົາກໍຊິເຮັດຮົ້ວ. ລົດກະຄົດທຸກຄົນ ຍັງບໍ່ທັນໄດ້ປ່ຽນນະ. ພຸ້ນແຫຼະ ມື້ອື່ນພຸ້ນແຫຼະຈັ່ງຊິໄປປ່ຽນ. ຄັນເອົາລົດຈັກໄປຫ້າງຂຶ້ນກໍຊິໄດ້ປະລົດຄັນນີ້ນະ. ໄປເຮັດຮົ້ວກ່ອນທຸກຄົນບັດນີ້. ໂອ້ ມີແຮງ ຮ້ອງເພງຍັງໜ້ານະຮະ ແລ້ວທັງເພງເຈົ້າລະມີແຮງ. ສາມໂຄ້ງຫັ້ນນະວະ ຈັກໂຄ້ງຈະມານີ້ ທ້ອງໃນນີ້ແຫຼະ ມີໝາກໄກ່ ນ້ຳໝາກຈັບເຕົາທຸກຄົນ ສອງໂຄ້ງເດີນີ້ເຮີ້ຍ ຍັງໂຄ້ງໜຶ່ງ ຮະ ເອີ ສາມເນາະ ນ້ຳມັນນ້ຳ ເອົາ ໂອ້ໂຫ ຕອກໜາມກ່ອນທຸກຄົນ ບາດນີ້. ທາງນີ້ເຂົາເຈົ້າໃສ່ໜາມນະ ແຕ່ວ່າເຮົາຊິໃສ່ຫົວເຮົານີ້ຫ້ອມໄປເລີຍທຸກຄົນ. ເມື່ອຍ ໃຫ້ເຂົາເຈົ້າຂຸດ ໃຫ້ເມຍຂຸດນະ. ທາງເຮົາກໍຊິໜຶ້ງໜາມອີກບາດນີ້. ເຫຼັກຕະປູເດ້. ເອົາລົດໄຖດຶງສະບາຍທຸກຄົນເອີຍ ແຕ່ວ່ານີ້ເຮົາບໍ່ໄດ້ເອົາລົດໄຖດຶງນະ. ເອົາໂຕໃໝ່ອອກມາແລ້ວນະທຸກຄົນ ໄກ່ຕໍ່ນີ້ ໄປຊື້ມາໃໝ່ກໍວ່າແມ່ນທຸກຄົນ ຊື້ມາໃໝ່ອີກແລ້ວນະນີ້ ພໍໄດ້ໄປຕໍ່ ເພາະວ່າໂຕນັ້ນມັນກໍເຂົ້າດີຢູ່ທຸກຄົນ ແຕ່ວ່າບ່າວສັນຍາຢາກໄດ້ສອງໂຕ ອັນນີ້ເອົາໄວ້ຕໍ່ຢູ່ບ້ານນີ້ນະ ໂຕນັ້ນຕໍ່ຢູ່ເທິງພູ. ວ່າຊິເຮັດຮົ້ວໃຫ້ແລ້ວທຸກຄົນ ກໍບໍ່ແລ້ວນະ ລູກບໍ່ສະບາຍ ຊິໄດ້ໄປສັກຢາອີກ. ໂອ້ຍ ໄປໄດ້ເອັມ ຮ້ອນວືດເລີຍທຸກຄົນເອີຍ. ອັນນັ້ນລູກສາວຫຼ້າ ເອົາເຂົ້າພຸ້ນບໍ່? ລົດກໍບໍ່ໄດ້ຂັບເຫິງແຫຼະ ຈົນມັນຊິລັອກ. ໄປຂຶ້ນ ໃສ່ເສື້ອກູເອັມ ເປັນເອື້ອຍແມ່ບໍ່? ໄປເຂົ້າ ແຕ່ໂຮງໝໍກໍເພິ່ນຍັງບໍ່ດີເທື່ອນະທຸກຄົນນະ. ເຮົາກໍຊິໄດ້ຢູ່ອີກຈັກວັນໜຶ່ງສອງວັນ ເພິ່ນໄຄແດ່ ເພິ່ນລົງແລ້ວເຮົາຈັ່ງຈະໄດ້ໄປສາລະວັນນະທຸກຄົນ ຫຼືວ່າໄປບ້ານພັນຮຽງ. ຄັນວ່າເພິ່ນບໍ່ດີ ເຮົາຈະບໍ່ໄດ້ໄປເລີຍນະທຸກຄົນ ພຸ້ນແຫຼະ ຈົນກວ່າເພິ່ນດີພຸ້ນແຫຼະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ສຳລັບວິດີໂອນີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.